ສະບາຍດີພີ່ນ້ອງ ທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ມື້ນີ້ຍາມແລງໆ ອອກມາຮົ້ວມາສວນພີ່ນ້ອງຈ້າ ອອກມາໄຮ່ມານາ ມາລ້ຽງງົວພີ່ນ້ອງ ລ້ຽງງົວຍາມແລງ ລ້ຽງຄ່ຳຈັກໜ້ອຍກໍເອົາເຂົ້າຄອກຈ້າ. ຕອນເຊົ້ານະອອກມາສີເຂົ້າພີ່ນ້ອງ ສີເຂົ້າສາມສອບ ສີເຂົ້າແລ້ວກະຍ້າຍງົວມາກິນນ້ຳເຂົ້າຮົ່ມຜູກໄວ້ ແລ້ວກະເຂົ້າເມືອອາບນ້ຳພັກຜ່ອນ ຊິຄ່ຳໆ 4 ໂມງ 5 ໂມງແລງ ເຮົາກໍຈະອອກມາປ່ອຍລ້ຽງ ແລ້ວກໍເອົາເຂົ້າຄອກພີ່ນ້ອງ. ວຽກແຕ່ລະມື້ແຕ່ລະວັນກໍຊິປະມານນີ້ແຫຼະຈ້ະ ຢູ່ນຳໄຮ່ນຳນາ ນຳຮົ້ວນຳສວນ ຕາມປະສາບ້ານນອກບ້ານນາເຮົານີ້ແຫຼະພີ່ນ້ອງຈ້າ. ຮ້ອນ ຝົນບໍ່ຕົກຫຼາຍມື້ເລີຍພີ່ນ້ອງ ໄຮ່ນາແບບແຫ້ງແລ້ງແຮງ. ດຽວຊິໃຫ້ເບິ່ງເຂົ້າທີ່ເຮົາຫວ່ານເນາະ ອອກງາມເລີຍພີ່ນ້ອງ ເສຍແຕ່ຝົນບໍ່ຕົກຫັ້ນລະ ເສຍຢ່າງດຽວກໍຄືຝົນບໍ່ຕົກ. ດຽວຊິພາໄປເບິ່ງນຳກັນ. ເດ້ ເຂົ້າທີ່ເຮົາຫວ່ານໄປ ອອກພໍດີງາມພີ່ນ້ອງ ບໍ່ຖີ່ບໍ່ຫ່າງ ແຕ່ວ່າແຫ້ງແລ້ງຂະໜາດເລີຍ ກຳລັງຂຽວ. ຖ້າຝົນຕົກລົງມາໃສ່ກໍຄືຊິຊັດວືໆຂຶ້ນ. ກ້ອງຂ້ອຍກໍຄືສະຫຼຽງ. ໝາກນາວພໍ່ໃຫຍ່ທອນກໍກຳລັງເລີ່ມເປັນພີ່ນ້ອງເອີຍ ດົກຢູ່ໄດ໋ລະ ແຕ່ວ່າຊິໄດ້ຂາຍຢູ່ປະມານທ້າຍໆ ອັນນັ້ນພຸ້ນແຫຼະ ຊິໄດ້ຂາຍຫຼ້າແດ່ເນາະ ທ້າຍປີ ເພາະວ່າແຕ່ເກົ່າມັນໄດ້ຂາຍຕັ້ງແຕ່ແບບຝົນມາໄວຫັ້ນນະພີ່ນ້ອງ ຝົນມາແຕ່ຫົວປີ ມັນກໍຊິໃຫຍ່ໄວ. ສ່ຳນີ້ກໍຊິໄດ້ຂາຍແລ້ວ ປະມານເດືອນນີ້ກໍຊິໄດ້ຂາຍ. ຕົກມາປີນີ້ກໍຄືແບບເນີ້ຍ ຍັງນ້ອຍຢູ່ພີ່ນ້ອງຈ້າ ຍັງອີກຫຼາຍເດືອນຈັ່ງຊິໄດ້ຂາຍ. ອ້າວ ໄກ່ໂຕນີ້ຫັ້ນນະ ທຳໄມຂົນເທີເປັນແບບນີ້? ນາແບບແຫ້ງແລ້ງຂະໜາດເລີຍ. ກຳລັງງາມ ກຳລັງຂຽວ ແຕ່ວ່າຝົນບໍ່ຕົກ ຫວ່ານໄປຮອບສອງ. ເຂົ້າເຈົ້າໄຮ່ນັ້ນກໍຄືແບບງາມແລ້ວ ແຕ່ວ່າໄຮ່ນີ້ຍັງພີ່ນ້ອງ ຍັງທັນລະຍາວເນາະ ເພາະວ່າເຮົາຫວ່ານຕາມຫຼັງ ຫວ່ານຄັ້ງທີສອງ ອອກໃຫ້ຈົບເຈືອ ຄັນບໍ່ອອກເຮົາກໍຊິໄດ້ດຳນາແຫຼະ. ດີທີ່ມັນຍັງອອກໃຫ້. ຫຼາຍເບິ່ງ ບໍ່.